ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ເດີນທາງມາຫາແມ່ເຖົ້າໄທເນາະພີ່ນ້ອງ, ກໍຄືມີຜູ້ໃຈດີສອງຄົນເນາະພີ່ນ້ອງ. ຄົນທີໜຶ່ງກໍເພິ່ນກໍຢູ່ວຽງເນາະ, ເຊິ່ງເພິ່ນກໍຝາກເງິນໃຫ້ຍາຍນີ້ກະ 200,000 ກີບ ແລະ ກະອີກຄົນໜຶ່ງເພິ່ນຢູ່ປະເທດໄທເນາະພີ່ນ້ອງ, ເຊິ່ງເພິ່ນກໍຝາກມາໃຫ້ 500 ບາດ, ກໍລວມເປັນເງິນກີບທັງເບິດສອງທ່ານທີ່ຝາກມາໃຫ້ນີ້ກະເປັນ 500,000 ກີບ. ເຊິ່ງຈັ່ງໃດກໍຍິນດີນຳທາງຍາຍຫຼາຍໆເນາະ. ທາງຍາຍເພິ່ນກໍຊິໄດ້ແບບມີເງິນຊື້ເຂົ້າຊື້ນັ້ນນີ້ນະພີ່ນ້ອງ ຫຼືວ່າສັກຢົງສັກຢາເພິ່ນ. ຕອນນີ້ທາງຍາຍກໍມີລູກສາວມາຢູ່ນຳແລ້ວພີ່ນ້ອງເອີຍ. ເຊິ່ງກໍດີໃຈນຳຍາຍຫຼາຍໆເນາະ, ລູກສາວເພິ່ນກໍໄດ້ຕັດສິນໃຈເລີກລາກັບສາມີ ແລ້ວກໍມາຢູ່ນຳຍາຍເນາະ. ຖ້າວ່າຜູ້ໃຫຍ່ໃຈບຸນທ່ານໃດຢາກຊ່ອຍເຫຼືອຍາຍເພີ່ມເຕີມກໍຍິນດີຫຼາຍໆເນາະພີ່ນ້ອງ. ເຊິ່ງໃນຄວາມຄິດຂອງບ່າວພອນນີ້ກໍຢາກໃຫ້ເພິ່ນມີອັນນາ ກະທ່ອມຫຼັງໃໝ່ຈັກຫົກເສົາ ໃສ່ສັງກະສີຈົບດີຫັ້ນນະ. ອັນນີ້ກະທ່ອມມຸງຫຍ້າເດ້ພີ່ນ້ອງເອີຍ, ມຸງຫຍ້າລະພາກະພາໃບຕອງສາດ ໃບຕອງກຸງເນາະ. ເວລາລົມມານີ້ກະຜິດງໍ້ເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຕາມແຕ່ເນາະ, ມີແຕ່ວ່າຊິເຂົ້າໄປມອບເງິນໃຫ້ທາງຍາຍກັນເລີຍ. ໄປພໍ່ແມ່ພີ່ນ້ອງ. ສະບາຍດີຍາຍ. ສະບາຍດີ ແລ້ວກໍລູກຍາຍນຳ. ສະບາຍດີ ສະບາຍດີ ເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳ ກິນເຂົ້າແລງແລ້ວ? ກິນ. ໄດ້ເມນູຫຍັງລະກິນ? ໄດ້ຂອງກິນຊິເຈົ້າຫັ້ນແຫຼະລູກເອີຍ. ປອງປາ ໄຂ່ໄກ່ ມາມ່ານີ້ບໍ່? ເຈົ້າ ນັ້ນແຫຼະກິນ. ກິນນັ້ນແຫຼະ ມັນບໍ່ມີຫຍັງ. ກິນໄປ ກໍພໍໄດ້ບັນເທົາທຸກ ບັນເທົາຊີວິດໄປອີກເນາະ. ເຈົ້າ. ເປັນແນວໃດທາງບ້ານຍາຍ ຝົນຕົກແຮງບໍ່? ເຈົ້າ ບໍ່ໄດ້ມີດອກ ຕົກໜ້ອຍໜຶ່ງ. ແຖວມັນບໍ່ແຮງ ລຳທວາຍ ທາງລຳທວາຍຫັ້ນເຂົາວ່າແຮງ. ບາງຄົນຈົນໄດ້ອຶ່ງ ເຫັນເອົາລົງເຟສ ປາໂທ້. ເຈົ້າ ແມ່ນຄວາມແລ້ວທາງນັ້ນ ເມື່ອວານນີ້ ຂະໜາດທາງນັ້ນ ທາງບ້ານປະລຸງກໍແຮງ. ໂອ້ ແຮງທາງນັ້ນ ທາງບ້ານໝູ່ຂ້ອຍນີ້ ທາງບ້ານຜົວເຈົ້າຫາບໍ່? ເຈົ້າ. ແຮງທາງນັ້ນ. ເຫັນເຂົາເຈົ້າເອົາລົງອຶ່ງອອກແລ້ວວ່າ ປ້າ ນ້ຳຫົ່ງເຕັມເບິດແຖວນັ້ນ. ເຮົາມັນແຮງເດ້ ມັນມືດໝົດວານນີ້ທາງນັ້ນ. ຂ້ອຍກໍເມືອຈາກເຈົ້າມື້ວານນີ້ກໍປຽກເບິດ ກ່ອນຈະຮອດບ້ານລຳທວາຍນະ. ໂອ້ຍ ຝົນຕົກຫຳ. ແມ່ນຄວາມ. ເອົ້າ ຍາຍ ສຳລັບມື້ນີ້ຂ້ອຍມາກໍມີຂ່າວດີມາເດີ. ເຈົ້າ. ກໍຄືມີຜູ້ໃຈດີ ເຈົ້າ ສອງຄົນ ເພິ່ນສົ່ງເງິນໃຫ້ເຈົ້າ. ເຈົ້າ. ຄົນທີໜຶ່ງເພິ່ນກໍຢູ່ວຽງຈັນ ແລະ ຄົນທີສອງເພິ່ນກໍຢູ່ຝັ່ງໄທ. ຜູ້ໃຈດີເພິ່ນຢູ່ທາງລາວເນາະ ຢູ່ວຽງຈັນນະພີ່ນ້ອງ. ເພິ່ນ ເຈົ້າ ຝາກໃຫ້ຍາຍ 200,000 ເອົາຍາຍ. ເຈົ້າ. ແລ້ວກໍໃຫ້ຢູ່ດີມີແຮງເດີ ໃຫ້ມີຄວາມສຸກຕໍ່ໜ້ານີ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸລາວໝັ້ນຍືນ ລາວຜູ້ຊ່ວຍຂ້ອຍນີ້ ຜູ້ເບິ່ງຜູ້ແຍງຂ້ອຍນີ້ ໃຫ້ລາວມີຄວາມສຸກຕໍ່ໜ້ານີ້ ສາທຸລູກເອີຍ. ແລ້ວກະມີ FC ທາງຝັ່ງໄທຝາກ 500 ບາດມາໃຫ້ເດີ. ເຈົ້າ. ເປັນເງິນກີບກະ 300,000 ໜ້ອຍໆເນາະພີ່ນ້ອງ ແຕ່ວ່າປາຍມັນຫັກຄ່າທຳນຽມເນາະ. ເຈົ້າ. ອັນນີ້ອີກເຈົ້າໜຶ່ງ ພໍດີເປັນ 500,000 ທັງເບິດ. ໃຫ້ຢູ່ດີມີແຮງລາວກໍໄດ້ ລາວຜູ້ຊ່ວຍຜູ້ເບິ່ງຂ້ອຍກໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປເດີລູກເອີຍ ໃຫ້ອາຍຸໝັ້ນຍືນເດີ ສາທຸ ສາທຸ ໝົດເທົ່ານັ້ນແຫຼະລູກເອີຍ. ເຊິ່ງຍາຍເພິ່ນກະຊິໄດ້ເອົາໄປສັກຢົງສັກຢາ ສີດຢົງສີດຢາກໍວ່າກັນໄປເນາະ. ເຈົ້າ. ຕອນນີ້ຍາຍເປັນແນວໃດ ອາກົງອາການ? ພໍຢູ່. ຄືວ່າມື້ນັ້ນວ່າຊິເປັນໄຂ້ຊັ້ນບໍ່? ເປັນໄຂ້ ໄຂ້ບັດລະສັກ ແລ້ວກໍໄຂ້ເຊົາແລ້ວ. ອໍ ດຽວນີ້ ໄດ້ເງິນມື້ນັ້ນກໍເລີຍສັກເລີຍ. ສັກເລີຍ. ເຈົ້າ. ດີຂຶ້ນຫຼາຍ. ສັກເທົ່າລູກນີ້ ລູກມາແຕ່ພຸ້ນ ຊິເຮັດແນວໃດ ອັນນີ້ກໍຈົນນີ້ໄຂ້ ຢູ່ກັບພຸ້ນກໍເທິງໄຂ້ ເທິງມັນຫຍຸ້ງສະໝອງ ຫຍຸ້ງແນວຄິດ ຢູ່ນຳຜົວ ມື້ກິນມື້ບໍ່ກິນເຂົ້າ ຜູ້ນີ້ກໍໄດ້ ຢູ່ພຸ້ນ. ແມ່ນບໍ່? ບໍ່ມ່ວນອີ່ຫຼີເດ້ລູກເອີຍ ຜົວຫັ້ນຕີບໍ່ຜິດ ເຈົ້າເຮັດກິນແນວໃດກໍບໍ່ຖືກຕາ ເຮັດພິສັງກໍບໍ່ຖືກ ເຮັດພິສັງບໍ່ຖືກ ຊິຢູ່ເຮັດພິສັງນຳເຂົາ ບໍ່ ມັນຍາກກະດອ ເມືອ ເມືອ ຂ້ອຍວ່າ ຊິລຳໄລພິສັງ. ມາໄດ້ອາທິດໜຶ່ງແລ້ວເດ້ເນາະ. ໂອ້ຍ ອາທິດໜຶ່ງແລ້ວເດ້. ມື້ອື່ນນີ້ຊິໃຫ້ໄປເອົາເຄື່ອງຢູ່ພຸ້ນລະ ເຄື່ອງຂອງມັນ. ຊິຫາລົດໃຜໄປ? ຈັກຊິມີລົດ ຢ່າບໍ່ມີລົດ ລົດຈັກບໍ່ ຫຼືອີແຕນ? ໂອ້ຍ ລົດໄຖ ລົດຈັກກໍບໍ່ໝົດ. ເຄື່ອງຫຼາຍເຕີບບໍ່? ບໍ່ໄດ້ຫຼາຍ ສາມສອບ. ໂອ້ ໝົດເທົ່ານັ້ນ ເຄື່ອງເອົາມາແຕ່ພີ້ແຫຼະ. ເຄື່ອງເອົາ ອັນເຄື່ອງຜົວຫັ້ນ ປານນີ້ກໍບໍ່ໄດ້. ຂ້ອຍຊິເວົ້າໃຫ້ ຂ້ອຍວ່າຊິຢູ່ໃຫ້ຕະປູໄດ້ລູກອັນນັ້ນ ຫັ້ນ. ໂດຍ ໂດຍ ລະວັງເດີ. ກໍມື້ອື່ນກໍຊິໄດ້ຫາລົດອີແຕນເຂົາເຈົ້າໄປບໍ່? ເຈົ້າ ວ່າແນວນັ້ນແຫຼະ ຈັກຊິມີຈັກບໍ່ ໃຫ້ຄ່ານ້ຳມົງນ້ຳມັນເພິ່ນເນາະ. ເຈົ້າ 200,000 ຈັ່ງຮອດພຸ້ນ. ແມ່ນບໍ່? ເຈົ້າ. ພໍດີເງິນຍາຍໄດ້ກໍພໍດີຈ້າງຄ່າລົດໄປເອົາເຄື່ອງເນາະ. ໂອ້ ບໍ່ຢາກວ່າແຫຼະ ໄປເອົາເສື້ອຜ້າ ເທິງເອົາເຂົ້າ ເຂົ້າກໍຢູ່ພຸ້ນ. ອໍ ຊື້ໄວ້ແລ້ວ ອັນເງິນໝູ່ເຈົ້າໃຫ້ແຕ່ກ່ອນຫັ້ນໄປຊື້ໄວ້ແລ້ວ. ແມ່ນລະຍາຍ. ເຈົ້າ ຄັນໄດ້ເງິນກະສຳຄັນກະແບ່ງໄວ້ຊື້ເຂົ້າເນາະ. ເຈົ້າ. ແບ່ງຊື້ເຂົ້າຫຼາຍໆແດ່. ເຄື່ອງກິນຫັ້ນບໍ່ໄດ້ຊື້ດອກ ຫາເອົາເອງ ຊື້ແຕ່ເຂົ້າ. ແມ່ນແຫຼະ. ເຈົ້າ. ເຂົ້ານີ້ສຳຄັນເນາະ. ເຈົ້າ. ຄັນໄດ້ຊອບດຽວກໍພໍກິນເພິ່ງ. ໄດ້ ຄັນໄດ້ 50 ກິໂລນີ້ກໍໄດ້ແລ້ວເດືອນໜຶ່ງ ສອງເດືອນ ສອງຄົນ. ໂອ້ຍ ມັນກໍກວ່າແລ້ວລູກເອີຍ ມັນຂ້ອຍກິນບໍ່ຫຼາຍ ຍອມກິນຫັ້ນແຫຼະ ໂຕບໍ່ມີ ຊິກິນຄືບ້ານຄືເມືອງກໍກິນບໍ່ໄດ້. ໂດຍ ໂດຍ. ໝູ່ເຈົ້າຫັ້ນຢູ່ທ່ານຫັ້ນ. ໂດຍ ເພິ່ນໄປຢູ່ທ່ານັ້ນ ດຽວເພິ່ນກະຊິໄດ້ມາຫາເຈົ້າຄືກັນ. ເຈົ້າ. ກະທ່ອມເຈົ້ານີ້ ເຮືອນນ້ອຍເຈົ້ານີ້ນະ ຊາວບ້ານບໍ່ຊ່ອຍ? ເພິ່ນຊ່ອຍນີ້ ຝານີ້ກໍຂ້ອຍເຮັດເອງນະລູກເອີຍ. ຫັ້ນ ຝາທາງນັ້ນ ຊານແລ້ວກໍໄປຫາໃບຕອງກຸ້ງມາຫ້ອງ ເຮົາເອົາຂຶ້ນ ເຂົາປຸກໃຫ້ແຕ່ອັນນີ້ຊື່ໆ ກັບເຂົາມຸງໃຫ້ຫັ້ນ. ອໍ. ໝົດເທົ່ານັ້ນ. ຝານີ້ເຮັດເອງ. ເຈົ້າ ອັນນີ້ຂ້ອຍເຮັດເອງນີ້ ຊຸມນັ້ນນະ. ໄດ້ແລ້ວບໍ່ 2 ປີ? 2 ປີ 2 ປີແລ້ວ. ຂ້ອຍມາແຕ່ເດືອນ 12 ປີກາຍນີ້. ມື້ອັນເຊົ້ານີ້ມັນຕົກ ຕາຍລູກເອີຍ. ບໍ່ມີບ່ອນນອນ. ບໍ່ມີບ່ອນນອນ ສອງແມ່ລູກຫົວ ພ້ອມກັນຫົວ ເຂົາ ປຽກເບິດບໍ່? ເອີ ປຽກຫັ້ນແຫຼະ ຫາກເອົາຜ້າບັດກາງຫັ້ນພໍຢູ່. ເຊົ້ານີ້ຂ້ອຍຂຶ້ນໄປປົກທາງນັ້ນ ໝົດບ້ານອັນນີ້ເຂົາຮ້ອງ ເຈົ້າຕາຍແລ້ວ ເຈົ້າຊິຕາຍ. ເຈົ້າຂຶ້ນທາງໃດ? ນີ້ຂ້ອຍຂຶ້ນຫຼັງມາຫາ. ຂຶ້ນໄດ້ບໍ່? ເຈົ້າ ຂຶ້ນໄດ້ແລ້ວ ກາຍກັນໄດ້. ຂ້ອຍຂຶ້ນບໍ່ໄດ້ ຂ້ອຍ ລູກຂ້ອຍຂຶ້ນບໍ່ໄດ້ ຂ້ອຍນີ້ບໍ່ໄດ້ຢ້ານ. ຂຶ້ນໄປມຸງອັນຜ້າບັດຫະ. ເຈົ້າ. ຫຍ້າມັນກະຜຸພັງໝົດແຫຼະເນາະ. ໂອ້ຍ ມັນເຮືອນຂ້ອຍຕະກີ້ ຈະຊວນໄດ້ ຂ້ອຍໄປຢູ່ພຸ້ນປີປາຍນີ້ ບັດກັບມາກໍຍັງເອົາຫຍ້າໂຕນັ້ນ. ອໍ. ກໍມັນມົນລະ. ບໍ່ຫຼາຍກະເຈົ້າມີເຮືອນຈັກຫົກເສົາເນາະ. ບໍ່ວ່າດອກ ເອີ ຊ່ຳນັ້ນຊ່ຳນີ້ກໍຕາມລູກເອີຍ ບໍ່ແມ່ນຊິໄດ້ໃຫຍ່ດອກ. ແບບວ່າດີໆ ເສົາຫຼ່ຽມ ໄມ້ຊິປົງ ໃຫ້ມັນດີ ໃສ່ໄມ້ດີໆເນາະ. ເຈົ້າ. ມຸງສັງກະສີຄັກຢູ່. ອັນນີ້ຊິຢູ່ບໍ່ເຫິງດອກຍາຍ. ບໍ່ເຫິງ ປີຊິມານີ້ກໍມັນລຸໝົດລະຫັ້ນ ຜາກກໍມັນຫັກໝົດລະຫັ້ນ. ມັນໝຸ່ນໝົດລະ. ຖ້າໄດ້ອັນຈັກຫົກເສົາໃສ່ໄມ້ກໍຄັກ. ເຈົ້າ. ແຕ່ວ່າດິນນີ້ເດ້ສາຍາຍ ດິນໝູ່ເຈົ້າຕັ້ງ ດິນເປັນດິນຂອງໃຜ? ດິນນີ້ຕະກີ້ຫັ້ນດິນພໍ່ຂ້ອຍໝົດ ຫາກເພິ່ນບໍ່ໄດ້ເກືອດບໍ່ໄດ້ຫ້າມດອກ ໃຜຢາກປູກກໍປູກ ໃຜຢາກເຮັດແນວໃດກໍເຮັດ. ແຕ່ວ່າດິນໝູ່ເຈົ້າຕັ້ງນີ້ຮະ ເຈົ້າກໍມີສິດບໍ່? ໂຢ ມີຫັ້ນແຫຼະ. ດິນໃນບ່ອນນີ້ຫັ້ນໃດ? ເຈົ້າ ຕັ້ງຢູ່ນີ້ ຄັນວ່າຊິຕັ້ງກໍຕັ້ງຢູ່ນີ້ນີ້ ຖົມໝົດແລ້ວນີ້ ນ້ອງ. ກໍຄືສະໄໝກ່ອນນະ ດິນປ່າວ່າງຫຼາຍ ແລ້ວຜູ້ໃດຢາກຕັ້ງກໍຕັ້ງເນາະ. ຕັ້ງ ເຂົາບໍ່ໄດ້ເກືອດບໍ່ໄດ້ຫາຍເດ້. ເອີ ຍັງບໍ່ທັນໄດ້ແບ່ງເຂດກັນ. ເຈົ້າ. ຕໍ່ໄປນີ້ຊິໄດ້ແບ່ງເຂດກັນແລ້ວນີ້ເນາະ. ເຂົາບໍ່ໄດ້ແບ່ງ ເຂົາບໍ່ໄດ້ແບ່ງ ພໍ່ຂ້ອຍບໍ່ໃຫ້ແບ່ງແຕ່ກີ້. ໃຫ້ຢູ່ເປັນໝູ່ວ່າຊີ້ເລີຍ. ພໍ່ຂ້ອຍເອງນີ້ມາຕັ້ງບ້ານອັນນີ້ ຜູ້ດຽວລາວນີ້. ເກືອບອິດສະຫຼະຄາວ່າງຫັ້ນ ລາວກໍເປັນຕາແຊງເດ້ພໍ່ຂ້ອຍເດ້. ລາວຢາກອອກມາຢູ່ພີ້ ອອກມາຢູ່ພີ້ຫັ້ນ ເພິ່ນຢາກຄາ ເພິ່ນບໍ່ໃຫ້ອອກຢູ່ພີ້ ໃຫ້ອອກຢູ່ບ້ານເກົ່າຫັ້ນ ບ້ານທະວີຫັ້ນ. ບັດລະເຮັດແນວໃດກໍລາວບໍ່ຖອຍ ເຮັດແນວໃດບໍ່ຖອຍ ຊິຄາບໍ່ ກໍເພິ່ນບັນເທິງໄປມາເລີຍວ່າ ຢູ່ເສຍ. ເພິ່ນວ່າ ເລີຍຕັ້ງບ້ານສອງຫຼັງເຮືອນແຕ່ກີ້ ແຕ່ກີ້ນະ ເຈົ້າ. ໂອ້ ກວ່າຈະໄດ້ 10 20 ຫຼັງຄາເຮືອນນີ້ໃຊ້ເວລາ 30-40 ປີເນາະ. ເຈົ້າເລາະເບິ່ງທາງເໜືອຫັ້ນ ມີແຕ່ຫຼັງບັກໃຫຍ່ບັກໃຫຍ່ເຂົາ ຄືເຂົາຮ້າງລູກເອີຍ. ເຂົາບໍ່ໄດ້ເກີດບໍ່ໄດ້ຫ້າມດອກ ເຈົ້າຢາກປູກເທົ່າໃດກໍປູກ. ດິນວ່າງເປົ່າຫຼາຍພີ່ນ້ອງ. ເຈົ້າ. ໄປຫາບນ້ຳຢູ່ໃສລະ ລູກສາວມານະ? ພຸ້ນແຫຼະ ບ່ອນໄປຕັກຢູ່ນ້ຳສ້າງຢູ່ພຸ້ນແຫຼະ ຫຼັກ 2 ຫຼັກປາຍ. 2 ຫຼັກປາຍ. ເຈົ້າ ຈົນຢາກຕາຍ ຂ້ອຍຜູ້ຍ່າງນຳຫຼັງ. ແດດມາແດດ. ໄປອາບເດ້. ເຈົ້າ ອາບນ້ຳຢູ່ພຸ້ນ. ອາບນ້ຳໜອງສະນີ້ບໍ່? ເຈົ້າ. ເຮືອນແຖວນີ້ກໍບໍ່ຄ່ອຍມີໃຜມີນ້ຳບາດານເນາະ? ມີ ເຂົາຜູ້ມີເຂົາມີ. ບໍ່ ບໍລິເວນແຖວບ້ານຂອງຍາຍນີ້ບໍ່ຄ່ອຍມີເນາະ? ນີ້ນະ ແຖວອ້ອມແອ້ມ ຄືບໍ່ເຫັນໃຜ ບໍ່ມີ ມີນ້ຳສ້າງ ບໍ່ມີ ທາງນີ້ບໍ່ມີ. ມີຕັກນ້ຳສະພຸ້ນລະ. ບໍ່ມີໃຜມີເນາະ? ເຈົ້າ. ຂໍກັນບໍ່ໄດ້ແລ້ວນີ້. ໄດ້ຫັ້ນແຫຼະ ເຮົາຂໍກໍໄດ້ ຫາກເຮົາມັນບໍ່ມີບ່ອນໃຊ້ ຄັນໄດ້ໂພຍຫັ້ນ ໝູ່ໄປຕັກຫັ້ນ ໃຊ້ລົດໃຊ້ລາງໄດ້ ບໍ່ຍາກ ອັນນັ້ນລະໂຕບໍ່ມີ. ທາງຍາຍກໍບໍ່ມີກະພຸຍໃຫຍ່ບໍ່? ບໍ່ ບໍ່ມີລູກເອີຍ. ບໍ່ໄດ້ກໍມີກະພຸຍໃຫຍ່ຈັກສອງກະພຸຍເນາະ. ໂອ້ຍ ຄັນຊ່ຳນັ້ນ ກະພຸຍລະ 1000 ລິດຫັ້ນນະ. ເຈົ້າ ພໍໄດ້ຈ້າງເຂົາເຈົ້າມາ ແລ້ວກໍເອົາໄວ້ລອງນ້ຳໄວ້ໃຊ້ນະ. ເຈົ້າ. ກໍ ໂອ້ ໄດ້ສອງສາມມື້ພຸ້ນແຫຼະ. ນັ້ນຄັນມີ. ເຈົ້າກໍຢາກໄດ້ບໍ່? ຢາກໄດ້ຫັ້ນແຫຼະ ບໍ່ໄດ້ ຄວາມຢາກໄດ້ຫັ້ນບໍ່ເຫຼືອ ຢາກໄດ້ ຫາກມັນບໍ່ໄດ້. ບໍ່ໄດ້ມີກະໂພຍ ແລ້ວກໍບໍ່ໄດ້ມີອັນຄຸ ຄຸເຂົາຈັກໃບຈັກໜ່ວຍ. ຈັກວ່າຄຸຫັ້ນມີຫາບໜຶ່ງ. ມານີ້ສະເລ່ຍອາກອຍ. ແລ້ວກໍໄຟຟ້າຍັງບໍ່ທັນມີເດ້ໝູ່ບ້ານນີ້ເນາະ. ຈັກແນວໃດ ເຂົາວ່າຊິເອົາເຂົ້າໄຟຟ້າ ແລ້ວຈັກແນວໃດ ເພາະວ່າ ໂຕເລະ ກໍນະ ສະເລ່ຍຕາ. ຫຼາຍໆຄົນກໍເວົ້າວ່າລູກບໍ່ເຖົ້າກວ່າແມ່. ຕາມ ເຖົ້າຕາມ ເຮັດແນວໃດ? ລູກກໍຄືພໍ່ບໍ່ຍາຍ? ພໍ່ ເອີ ຄືພໍ່ແຫຼະ ພໍ່ແບບນີ້ແຫຼະ. ຄືນ້າສາວເພິ່ນ. ບໍ່ໄດ້ນຳແມ່ເນາະ. ບໍ່ໄດ້ນຳທັງແມ່. ງາມເດ້. ນຳພໍ່ ນຳນ້າສາວ. ເກີດມາກໍເພິ່ງຈະເຄີຍມີຜົວ 2-3 ປີນີ້ບໍ່ເຈົ້ານະ? ເຈົ້າ ຍ້ອນປະຂ້ອຍບໍ່ໄດ້ຫັ້ນແຫຼະ ຈັ່ງມາເອົາຜົວ. ອັນນີ້ກໍຂ້ອຍໃຫ້ເອົາ ເພິ່ນຮ້າຍ ເພິ່ນວ່າບໍ່ດີເຈົ້ານີ້ແຫຼະໃຫ້ເອົາ. ຄິດວ່າຊິສະໜຸກລູກເອີຍ ຄືບ້ານຄືເມືອງ. ຄິດວ່າຊິດູແລກັນເນາະ. ເອີ ບໍ່ຈັກວ່າເພິ່ນຊິເຮັດ ຄືວ່າຊິ ໂອ້ຍ ຂ້ອຍບໍ່ກະຕິຊັ້ນ ຂ້ອຍບໍ່ເອົາ. ຄັນວ່າແນວນີ້ໄດ໋ ຊິຜິດບາຜິດສັງ ເຂົາກໍເຊົາຕະກົງ ບໍ່ແມ່ນຊິອຶດຕະກົງ ຖີບອັນນີ້ເນາະ. ຢູ່ບ້ານນະ ປະລຸງນາທອງແຮ່ງ ຄູ່ຫຼັງເຮືອນ. ເຂົ້າໄປໃສນະຍາຍ? ຂ້ອຍເຈົ້ານີ້ດອກນີ້ກໍ ເອີ ອັນນີ້ ເຂົາໄປໃສເກາະ? ເຂົາໄປບ່ອນເຂົາຊິເຮັດດອງມື້ອື່ນນີ້. ເອົາແລ້ວ ມື້ອື່ນ ດອງນະຫັ້ນ ບ້ານນ້ອຍໆຫັ້ນ ບ້ານເຈົ້າກາຍໄປ. ແມ່ນບໍ່? ເຈົ້າ. ຊິມີງານດອງ. ເອີ ໂອ້ ດອງນີ້ບໍ່ອຶດດອງ ປາດໂທ້ ຫາກຂ້ອຍຫັ້ນ ເພິ່ນລວມໝົດບ້ານໝົດເມືອງ ຄັນເປັນອີຫຍັງອີຫຍັງກໍບໍ່ໃຫ້ຊ່ອຍ. ເອົາຜົວ ຜູ້ໃດ? ຫັ້ນຜູ້ ຫັ້ນຜູ້ເສື້ອຂາວຫັ້ນ. ເສື້ອດຳບໍ່? ບໍ່ ເສື້ອຂາວຫັ້ນ. ເອີ ເສື້ອ ໂອ້ຍ ການເອີຍ ເອົາລູກຂ້ອຍ ນີ້ນະ ເປັນຖ້ວຍນີ້ຕະນີ້ ເສື້ອ ເອົານີ້ຊະຕາດ ເອົາຈອບໄປກ່ອນ. ຊ່ວງນີ້ເດືອນ ມີແຕ່ງານດອງ. ສີ່ ທາງມາຈາກບໍ່ມີ ນີ້ຄືກັນ ທາງຂ້ອຍກໍໄດ້. ຍາມກາງຄືນຄືຊິງຽບສະຫງົບເນາະຍາຍ. ງຽບຫັ້ນແຫຼະ ໃຜບໍ່ໄດ້ໄປທາງໃດ. ຢູ່ເຮືອນໃຜເຮືອນມັນ ໄດ້ຍິນແຕ່ສຽງເປັດສຽງໄກ່ແຫຼະເນາະ. ເຈົ້າ. ຫາບໍ່ໄດ້ຍິນດອກສຽງລົດປາດໆປີດ ໆ ລົດຫັ້ນບໍ່ເວົ້າ. ແມ່ນບໍ່? ຈັກເຂົາໄປຊ່າງໄປຊ່າງ ມີຄືກັນເນາະ. ໂອ້ຍ ລົດຫັ້ນ ມື້ນີ້ລະບໍ່ເຫັນ ຄູ່ມື້ຫັ້ນຈົນເດັກນ້ອຍໄປບໍ່ໄດ້ດອກນຳທາງ ຢູ່ບໍ່ໄດ້. ມື້ໃດທຳບຸນຫາອັນເຮືອນຜູ້ທີ່ເສຍມື້ນັ້ນນະ? ຈັກນຳເຂົາ ເພິ່ນເຮັດ ມັນໄປ ມັນເລະແຕ່ໃນເຈາະກະບຸນ ນີ້ປະກອບ ເນາະ ເຊິ່ງມື້ວານນີ້ກໍຝົນຕົກ ພີ່ນ້ອງເອີຍ. ເຈົ້າ. ຝົນຕົກກໍເຮັດໃຫ້ອາກາດເຢັນໄດ໋ເນາະ. ເຈົ້າ. ບໍ່ແມ່ນມື້ວານນີ້ດອກ ມື້ຄືນນີ້. ເຈົ້າ. ຕອນປະມານຕີ 4 ນີ້ເນາະ ປະມານຕີ 4 ຕົກແຮງໆ ພີ່ນ້ອງ ແຕ່ວ່າບ້ານຂອງຍາຍໄທນີ້ຕົກເພາະດິນຫຼາຍຊື່ ໆ ເພາະດິນຫຼາຍ ແຖວນັ້ນປຽກເປຍເບິດ. ເຈົ້າ. ໃບໄມ້ກໍປົ່ງ ແລ້ວກໍຈັກຈັ່ນກໍຊິອອກແລ້ວບັດນີ້ເນາະຍາຍ. ເຈົ້າ ຟັງເບິ່ງສອງສາມມື້ນີ້. ໄດ້ຍິນບໍ່ສຽງຈັກຈັ່ນ? ບໍ່ ບໍ່ໄດ້ຍິນຢູ່. ເລີ່ມແລ້ວ ເລີ່ມແລ້ວ ຝົນຕົກບັດນີ້. ກະວ່າເລີ່ມແລ້ວ ເດືອນ 4 ເນາະ. ເອີ ເດືອນ 4 ແລ້ວ ມີແຕ່ງານດອງ ສ່ວນຫຼາຍຢູ່ຝັ່ງລາວນີ້ ເພິ່ນຈະນິຍົມເຮັດດອງເດືອນ 2 ກັບເດືອນ 4. ເຈົ້າ ໂຢ ໂອ້ ເພິ່ນໄປຕັກນ້ຳ ໄກບໍ່? ອັນນີ້ບໍ່? ເອີ 2 ຫຼັກ ຂ້ອຍວ່າ. ນ້ຳກິນບໍ່ນະ? ນ້ຳກິນແຫຼະອັນນັ້ນ. ອໍ ລູກຂ້ອຍກໍໄປພຸ້ນແລ້ວໜຶ່ງນີ້. ດຽວບ່າວພອນຊິພາພີ່ນ້ອງໄປເບິ່ງ ໄປຕັກນ້ຳ. ເຈົ້າ. ມີບໍ່ທາງລົດໄປ? ທາງລົດບໍ່ອຶດ ບໍ່ມີຜູ້ ລົດຈັກໄປນີ້ໄດ້. ໄປຊັ້ນນະ ກ່ຽວໄວ້ທາງນີ້ກໍໄດ້. ໄປ ໄປ ໂຢ ໂຢ ຈະເປົ່າໄປໄດ້ກ່ອນ ຈ່າຍປະ ເອົາເລີຍ ຍາໂກະໂກະກັນໜ້ອຍໆ ໃຫ້ເລີຍ ກໍເຫຼືອ ເອົາເລີຍ ກະດານນີ້ນະ. ເດັກນ້ອຍແລ່ນເຂົ້າມາເນາະ. ໂອ້ ໄປຕັກນ້ຳກິນເນາະ. ຕັກນ້ຳກິນ. ໂອ້ ຫາທາງລົດ ຫາຕາມຫຼັງນີ້ໄປໄດ້ບໍ່? ນີ້ເດ້ ທາງລົດໄປພຸ້ນ. ລົດຈາກຕາມຫຼັງຊຸເພິ່ນໄປນະໄດ້ບໍ່? ບໍ່ ບໍ່ມີ ນີ້ ນີ້ ໄປຕົງນີ້ພຸ້ນ ທາງນີ້ ຈັກກໍໄມ່ຊິຕົກ. ຈັກໂມງເພິ່ນມາຮອດ? ຈັກໜ້ອຍກໍມາ. ໂອ້ຍ ພໍແຮງມາກໍໄດ້ ຂຸດເບິ່ງ 2 ຫຼັກ. ໄກເດ້ເນາະ. ເຈົ້າ. ເອີ ງຽບສະຫງົບດີບ້ານເພິ່ນ. ຖ້າຍາມຝົນນີ້ບໍ່ຢາກຄິດສະພາບໄດ້ ເປື້ອນໄດ້ ເປັນໜອງໄດ້ນີ້ເນາະ. ກໍໜອງ ນ້ຳເຕັມນີ້. ຍຸງນີ້ຫຼາຍເດ້ນີ້. ບໍ່ເວົ້າ ໄດ້ນອນນອກແລ້ວ ມີແຕ່ມຸ້ງແຫຼະ. ເປັນຫຍັງ ລອຍແຂ້ງບໍ່? ລອຍ. ນອນເທິງບໍ່ໄດ້ເນາະ. ຢູ່ນຳຜົວບໍ່ໄດ້ມ່ວນຈັກດີ. ຢູ່ນຳແມ່ມ່ວນບໍ່? ມ່ວນ ຢູ່ນຳຜົວບໍ່ໄດ້ມ່ວນ. ເອີ ຕັດສິນໃຈໄດ້ແລ້ວບໍ່? ເຈົ້າ. ຫຼືວ່າຍັງຄິດຮອດເພິ່ນຢູ່? ບໍ່ໄດ້ຄິດຮອດແລ້ວ. ໝູ່ເຮັດໃຫ້ເຫັນ. ຂ້ອຍກໍຄິດ ກໍຊິໃຫ້ເອົາຫັ້ນ ເອື້ອຍນ້ອງຂ້ອຍທາງນາປະຊູຫັ້ນວ່າ ຄົນອີ່ຫຼີຫຼໍໄດ໋ເອື້ອຍເອີຍ ວ່າ ເຈົ້າໃຫ້ເອົາອັນນີ້ ເຈົ້າໄດ້ເພິ່ງໄດ້ໃຊ້ ໂອ້ຍ ບັດເອົາ ບໍ່ເຖິງເດືອນເຫັນໜ້າ ນີ້ແຫຼະ ຂ້ອຍວ່າຄົນຈົດຄົນງາມ. ເອົາຜ້າໝາຍ ຄືເອົາຜ້າຫາງ ເອົາຜ້າຫາງສາມເທື່ອກໍປະເມຍ. ເອີ ເອົາຜ້າໝາຍນັ້ນສີ່ເທື່ອກໍເມຍຕາຍ. ແມ່ນບໍ່? ຢ້ານຕາຍກໍປົບມາ. ບາງທີເປັນບາງຄົນແພ້ເມຍກໍມີເນາະ. ເອີ ແພ້ເມຍໄດ້ຕານີ້ ແພ້ເມຍ ແພ້ເມຍ. ຄວງນີ້ກໍໂຕ. ເອີ ຕ້ອງໄປເຂົ້າໝໍທຳໄດ໋ເນາະ. ເຈົ້າ. ຕ້ອງໄປປັດເປົ່ານັ້ນນີ້. ບໍ່ເປົ່າ ຂ້ອຍມາຕຳອິດຫັ້ນ ຂ້ອຍວ່າ ເອົາໄດ້ລູກເອີຍ ມັນຈະປົວໄດ໋ ປົວມື້ນີ້ ມື້ອື່ນໄປເປົ່າ ມື້ຮືກໍໄປເປົ່າ ຄາມາກິນ ໂຍ ຄາງູ ຄາງູກິນ ໂຍ ຂ້ອຍວ່າ ຄາລຳບໍ່? ເອີ ແລ້ວ ແລ້ວ ຂ້ອຍວ່າ ລູກເອີຍ ມື້ຕະນີ້ແຫຼະ ມື້ເຊົ້ານີ້ ເພິ່ນບໍ່ປາກ ບໍ່ຄ່ອຍເຄີຍກິນ ເອີ ໃຜຊິບໍ່ເຄີຍເນາະ. ເຮັດໄດ້ຄາລຳນີ້ກໍໂຕເອງ ລູກກໍສາມຄົນຕາຍ ອີຕານະ. ເວລາໄປອາບນ້ຳ ໄປອາບຢູ່ໃສຢາຍ? ກໍພຸ້ນແຫຼະ ອາບຢູ່ພຸ້ນ ຄັນບໍ່ຢາກອາບ ໄປອາບນຳເຂົານີ້ ເຂົາມີອັນນັ້ນ ນ້ຳ ເຮືອນພໍ່ບ້ານເກົ່າຫັ້ນກໍມີ ເຮືອນຫຼັງໂຕນີ້ຫັ້ນ ຫຼັງໃຫຍ່ຫັ້ນກໍມີ ໃນນີ້ຫັ້ນສອງ ສາມ ທາງເໜືອຫັ້ນຫຼາຍໆ ທາງນັ້ນ ອາບ ເຂົາໃຫ້ດອກ ເຮົາໄປຂໍ ເຮົາໄປອາບໄດ້ ໂອ້ຍ ຢູ່ເນາະ ເຈົ້າ ອາບນ້ຳອາບໃນ ອາບນຳເຂົາ ຄັນຂີ້ຄ້ານຢາກໄປໄກ ແຕ່ວ່າໝູ່ບ້ານນີ້ຫາ ຍ້າຍອອກມາຈາກບ້ານໃດເກາະຍາຍ? ຄົນຢູ່ບ້ານດຽວ ຄືວ່າບ້ານນາປາຢີບໍ່? ເຈົ້າ ແລ້ວມາຍ້າຍມາຢູ່ນີ້ ບໍ່ມີຄົນນອກ ບໍ່ມີເຂົ້າຈັກເທື່ອໃນບ້ານນີ້ ມີແຕ່ຄົນໃນບ້ານເອງ ນາປົງນີ້ກະຄົນບ້ານອັນນັ້ນແຫຼະ ຄົນບ້ານໃດ? ເຈົ້າ ຄົນໃນບ້ານນີ້ ບ້ານທ່າປາຢີ ທ່າປາຢີ ທ່າປາຢີເນາະ ບ້ານອື່ນ ຜູ້ອື່ນຫັ້ນບໍ່ມີໃຜໄປຢູ່ ມີແຕ່ຄົນໃນບ້ານເອງ ອໍ ບ້ານອັນນີ້ຫັ້ນ ພຸ້ນນາປົງຫັ້ນກະຄົນບ້ານອັນນີ້ ຄົນບ້ານໃຫຍ່ນີ້ ບາດແລ້ວມັນເຫຼືອ ຄົນເຫຼືອ ແລ້ວກໍຍ້າຍອອກມາເນາະ ເຈົ້າ ພໍ່ຂ້ອຍເລີຍຊາວໄຮ່ຊາວນາຢູ່ພີ້ ຢູ່ພີ້ ເພິ່ນຢາກຂ້າ ກໍປານນັ້ນ ຂ້າເສຍ ມັນເຈົ້າຢາກຂ້າຂ້ອຍ ຂ້າເສຍ ບັດແລ້ວດີ ເອົາເຮັດ ບັດເຮັດແລ້ວກໍຫຼາຍຄົນແລ້ວມາຢູ່ ເຫັນບໍ່ ຢາກເຕັມແລ້ວດຽວນີ້ 4-5 ປີຈັກໜ້ອຍ ຂ້ອຍຢ້ານບໍ່ມີບ່ອນປູເຮືອນອີກ ຜູ້ນັ້ນກໍມາ ຜູ້ນີ້ກໍມາ ລູກຫຼານກະຈາຍກັນອອກ ເຈົ້າ ຫາກຊິເປັນບ້ານໃຫຍ່ແຫຼະໃນອະນາຄົດ 40-50 ປີຂ້າງໜ້າກໍເຕັມຕຶ້ງ ແມ່ນຄວາມ ແລ້ວກໍມີເສັ້ນທາງເຂົ້າ ເສັ້ນທາງກໍຍັງບໍ່ທັນໄດ້ມີເດ້ພີ່ນ້ອງເອີຍ ເປັນເສັ້ນທາງລັດໂຄກລັດປ່າ ມີ ນີ້ຄືວ່າທາງບໍ່ງາມດຽວນີ້ ເຂົາຍັງບໍ່ທັນໄດ້ສ້າງ ທຸກເທື່ອທຸກຄົນ ເຈົ້າ ວັນເວລາປ່ຽນໄປນີ້ ຄົນກໍຊິຫຼາຍ ເຈົ້າ ແຕ່ວ່າຢູ່ເມືອງລາວນີ້ ພື້ນແຜ່ນ ໝາຍເຖິງວ່າພື້ນທີ່ດິນມັນຍັງເຫຼືອກວ້າງ ເຈົ້າ ອີກ 400-500 ປີຂ້າງໜ້າກໍຍັງບໍ່ເຕັມດອກຄົນ ໂອ້ ຄືປະຊາກອນອັນເປັນຫຍັງປະເທດຈີນລົ້ນປະເທດນະພີ່ນ້ອງ ເນາະ ຄົນຫຼາຍ ກະຈາຍອອກປະເທດອື່ນ ແຕ່ບ້ານນັ້ນ ບາງທີ ແຕ່ກີ້ຫັ້ນຄົນບໍ່ໄດ້ຫຼາຍ ບ້ານໃດກໍຄືກັນ ບໍ່ຫຼາຍ ດຽວນີ້ ໂອ້ຍ ມັນເຫຼືອອີກແລ້ວ 500 ປີ 1000 ປີຂ້າງໜ້າກໍ ປະຊາກອນລາວກໍຊິມີປະມານ 10 ກວ່າລ້ານນະ ເຈົ້າ ຕອນນີ້ມີ 7-8 ລ້ານ ເຈົ້າ ຫຼືວ່າ 20 ລ້ານນີ້ກໍບໍ່ເຫຼືອ 30 ລ້ານ ກໍບໍ່ເຫຼືອດອກປະເທດ ອັນນີ້ສົມມຸດອະນາຄົດເນາະພີ່ນ້ອງເນາະ ເຈົ້າ ເອົາລະຍາຍ ສຳລັບຄລິບນີ້ກໍມາຫາເອົາເງິນມາໃຫ້ເດີ ເຈົ້າ ເງິນຂອງຜູ້ໃຈດີເພິ່ນສອງທ່ານ ເຈົ້າ ສອງຄົນ ຄົນທີໜຶ່ງກໍຢູ່ລາວເອງ ເຈົ້າ ບ່າວພອນກະໄດ້ເອົາລາຍຊື່ຂຶ້ນເບື້ອງຕົ້ນນັດເນາະພີ່ນ້ອງ ເຈົ້າ ເພາະວ່າຊິເຂົ້າເຟສບຸກກໍບໍ່ໄດ້ ເພາະວ່າມັນບໍ່ມີສັນຍານເລີຍ ແລ້ວກະອີກຄົນໜຶ່ງເພິ່ນກະຊື່ຕາມທີ່ບ່າວພອນເອົາຂຶ້ນໃນຄລິບຫັ້ນແຫຼະເນາະພີ່ນ້ອງ ເຈົ້າ 500 ບາດເນາະ ເຈົ້າ ເອົາລະເດີຍາຍ ເຈົ້າ ກັບລູກສາວ ສຳລັບຄລິບນີ້ບ່າວພອນຊິຂໍໂຕ ເຈົ້າ ລ່ຳລາກ່ອນ ເຈົ້າ ມີແຕ່ວ່າມື້ໜ້າມື້ໃນກໍຊິໄດ້ແວະມາຫາ ເຈົ້າ ອີກເດີ ກໍໃຫ້ຢູ່ດີມີແຮງລູກເອີຍ ໃຫ້ເປັນເຈົ້າເປັນນາຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຍືນເດີລູກເດີ ສາທຸ ສາທຸ ແມ່ກໍບໍ່ມີຄວາມເວົ້າຫຼາຍ ກໍຊິໄດ້ທ່ຽວມາຫາເລື້ອຍໆຢູ່ດອກ ເຈົ້າ ບາງທີກໍບາງມື້ ເຈົ້າ ມາ ຄົນໃນບ້ານວ່າ ເຮີ້ຍ ໄປຫາກິນ ຂ້ອຍໄປບໍ່ໄດ້ ຂ້ອຍວ່າຂ້ອຍຢ້ານຊຸນັ້ນມາ ເຂົາຊິເວົ້ານຳໃຜ ຄັນບໍ່ເວົ້ານຳຂ້ອຍ ວ່າ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນຊິຂໍໂຕໄປກ່ອນ ເຈົ້າ ເອົາໄວ້ຄລິບໜ້າ ເອົາໄວ້ EP ໜ້າມາພໍ້ກັນໃໝ່ ເຈົ້າ ກັບເຄສຂອງຍາຍໄທເນາະ ເຈົ້າ ໄປກ່ອນເດີ ສະບາຍດີ ເຈົ້າ ສະບາຍດີ ລູກເອີຍ ສະບາຍດີ ສະບາຍດີ.